ທີມຂ່າວຊີທຣູຂອງໄທລັດໄດ້ຊ່ວຍສອງຜົວເມຍອອກຈາກຂຸມນະລົກແກ້ງສະແກມເມີຝັ່ງລາວ ເຊິ່ງຖືກຫຼອກໃຫ້ມາເປີດບັນຊີມ້າ ແລະ ຍັງຖືກລຽກຄ່າໄຖ່. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການຊ່ວຍເຫຍື່ອແກ້ງສະແກມເມີເນາະ ທີ່ວ່າຢູ່ໃນຝັ່ງລາວຂອງເຮົາ. ເຊິ່ງວ່າຂ່າວນີ້ເກີດຂຶ້ນທີ່ປະເທດໄທ ກໍຄືທີມຂ່າວຊີທຣູຂອງໄທລັດ ໄດ້ຊ່ວຍສອງຜົວເມຍອອກຈາກຂຸມນະລົກແກ້ງສະແກມເມີຝັ່ງລາວ ຢູ່ກົງກັນຂ້າມກັບອຳເພີຊຽງແສນ ຈັງຫວັດຊຽງລາຍ ໃນເວລາທ່ຽງຄືນ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄື Top North News ເຊິ່ງວ່າເປັນຂ່າວພາກເໜືອຂອງປະເທດໄທ. ເມື່ອເວລາ 5 ໂມງ 30 ນາທີ ຂອງວັນທີ 23 ເດືອນ 10 ປີ 2025 ທ້າວ ສຸລະສັດ ຜິວແດງ ອາສາສະໝັກມູນນິທິ IMF ພ້ອມທີມຂ່າວຊີທຣູຂອງໄທລັດ ໄປຮັບທ້າວ ສົມ ເປັນນາມສົມມຸດ ອາຍຸ 23 ປີ ແລະ ກະນາງ ຊີ ອາຍຸ 26 ປີ. ທັງສອງຄົນເປັນປະຊາຊົນຈາກຈັງຫວັດຊຽງລາຍ ທີ່ໜ້າດ່ານ ຕມ ໄທລາວ ໃນບໍລິເວນສາມຫຼ່ຽມທອງຄຳ ອຳເພີຊຽງແສນ ຈັງຫວັດຊຽງລາຍ. ຫຼັງຈາກທີ່ວ່າຖືກແກ້ງສະແກມເມີຫຼອກໃຫ້ຂ້າມໄປຝັ່ງ ສປປ ລາວ ຕ້ອງຂ້າມຈາກອຳເພີຊຽງແສນ ເມື່ອເຫັນວ່າຈະເປັນອັນຕະລາຍ ຈຶ່ງໄດ້ຮ້ອງຂໍໃຫ້ກຸ່ມດັ່ງກ່າວພາຕົນເອງກັບຄືນຝັ່ງໄທ, ແຕ່ກັບຖືກແກ້ງສະແກມເມີຈາກຝັ່ງລາວຈັບໂຕໄວ້ຮຽກຄ່າໄຖ່ ຈຶ່ງຈະໄດ້ກັບຄືນປະເທດ. ເຮັດໃຫ້ທັງສອງຄົນຕ້ອງຂໍຄວາມຊ່ວຍເຫຼືອຈາກທ້າວ ສຸລະຊາດ ແລະ ທີມງານຊີທຣູຂອງໄທລັດ ຫາຊ່ອງທາງຊ່ວຍເຫຼືອ. ຕໍ່ມາຮອດເວລາ 2 ໂມງ 30 ນາທີ ຂອງວັນທີ 23 ເດືອນ 10 ປີ 2025 ໄດ້ຫຼົບໜີອອກຈາກຫ້ອງພັກທີ່ຖືກກັກຂັງ ແລະ ກໍຕ້ອງຍ່າງອີກ 3 ກິໂລແມັດ ແລະ ກໍຈ້າງເຮືອຈັກຫາງຍາວ ເພື່ອທີ່ຈະຂ້າມຟາກໄປຍັງຝັ່ງໄທ. ເມື່ອພົບກັບທ້າວ ສຸລະຊາດ ທັງສອງຄົນມີອາການດີໃຈທີ່ໄດ້ກັບໄປຮອດແຜ່ນດິນໄທ, ເຊິ່ງທ້າວ ສຸລະຊາດ ໄດ້ຈ່າຍຄ່າເຮືອທີ່ວ່າມາສົ່ງທັງສອງຄົນ, ເພາະວ່າທັງສອງຄົນບໍ່ມີເງິນຕິດໂຕຈັກບາດ. ທັງສອງຄົນໄດ້ໃຫ້ຂໍ້ມູນວ່າ ໄດ້ເຮັດການຄ້າຂາຍອອນລາຍ, ທຸກຄົນທີ່ວ່າຮູ້ຈັກກັນໃນໝູ່ບ້ານ ໄດ້ຊັກຊວນໃຫ້ເອົາບັນຊີຂອງຕົນເອງ ກໍຄືບັນຊີທະນາຄານທີ່ເປີດໄວ້ ໄປຮ່ວມລົງທຶນ, ເຊິ່ງວ່າບໍ່ຮູ້ວ່າເປັນການຫຼອກລວງໃຫ້ໄປເປັນບັນຊີມ້າ. ຕົນເອງມີບັນຊີທະນາຄານຢູ່ສອງບັນຊີ ແລະ ກໍແຟນໜຸ່ມທີ່ເປັນຜູ້ໄປນຳກັນ ກໍຄືມີສາມບັນຊີ, ເຊິ່ງວ່າລວມກັນແລ້ວກໍເປັນຫ້າບັນຊີ. ຫົວໜ້າກຸ່ມຝັ່ງໄທໄດ້ສະເໜີເງິນຄ່າຕອບແທນໃຫ້ 30,000 ບາດ ພຽງແຕ່ຂ້າມໄປຝັ່ງລາວ ເພື່ອທີ່ຈະທຳການສະແກນໃບໜ້າເພື່ອຢັ້ງຢືນຕົວຕົນ ແລ້ວສາມາດທີ່ຈະກັບຄືນຝັ່ງໄທໄດ້ທັນທີ. ຫຼັງຈາກຮອດຝັ່ງລາວແລ້ວ, ທັງສອງຄົນຖືກຍຶດປຶ້ມບັນຊີທະນາຄານ ແລະ ກໍບັດ ATM ທັງ 2 ວັນ, ຂໍອະໄພ ເປັນຈຳນວນ 2 ວັນ. ຂະບວນການທີ່ດຳເນີນການເປັນຄົນລາວທັງໝົດ ແລະ ກະມີນາຍໜ້າໃຫຍ່ທີ່ວ່າເປັນຄົນຈີນຄອຍສັ່ງການຢູ່ເບື້ອງຫຼັງ. ຫຼັງຈາກນັ້ນ, ຂະບວນການທີ່ວ່າເປັນຄົນລາວໄດ້ມາແຈ້ງພວກຕົນວ່າ ບັນຊີທະນາຄານຈຳນວນດັ່ງກ່າວແມ່ນໃຊ້ການບໍ່ໄດ້, ຈຶ່ງບອກໃຫ້ທັງສອງຄົນກັບຄືນໄປປະເທດໄທ. ແຕ່ຂະບວນການດັ່ງກ່າວກໍບໍ່ໄດ້ຍອມງ່າຍໆ, ກໍຄືມີການຮຽກຄ່າໄຖ່ໂຕທັງສອງຄົນ ກໍຄືຈຳນວນ 12,000 ບາດ. ດ້ວຍຄວາມຢ້ານກົວວ່າຈະຖືກນຳໄປຂາຍຕໍ່ ເພາະວ່າມີການຂົ່ມຂູ່ເອົາໄວ້, ທັງສອງຄົນຈຶ່ງໄດ້ພະຍາຍາມຫາທາງຫຼົບໜີອອກຈາກພື້ນທີ່ດັ່ງກ່າວ. ນອກຈາກນັ້ນ, ທີມຊີທຣູກໍໄດ້ພົບກັບທ້າວ ເອ ທີ່ວ່າເປັນນາມສົມມຸດເນາະ, ເປັນຜູ້ເສຍຫາຍທີ່ວ່າຖືກຫຼອກເຂົ້າໄປເຮັດວຽກໃນແກ້ງ call center ຢູ່ຝັ່ງລາວ ໃກ້ກັບຄິງສ໌ໂຣມັນ ເຊິ່ງຕັ້ງຢູ່ກົງກັນຂ້າມກັບອຳເພີຊຽງແສນ ຈັງຫວັດຊຽງລາຍຂອງປະເທດໄທ, ບໍ່ໄກຈາກຈຸດທີ່ສອງຜົວເມຍຖືກຫຼອກໄປເປີດບັນຊີມ້າ. ເຊິ່ງທ້າວ ເອ ໄດ້ເລົ່າວ່າມີເພື່ອນຄົນໜຶ່ງທີ່ວ່າຫຼໍ່ລວງຕົນໃຫ້ເຂົ້າໄປເຮັດວຽກກ່ຽວກັບການເທຣດຫຸ້ນ, ແຕ່ວ່າຂ້າມໄປຮອດຝັ່ງລາວ ກັບກາຍເປັນຖືກບັງຄັບໃຫ້ເຮັດວຽກຮ່ວມກັບແກ້ງສະແກມເມີ ຫຼືວ່າແກ້ງ call center ຢູ່ໃນຝັ່ງລາວ, ຢູ່ພາຍໃນຫ້ອງນ້ອຍໆ ທີ່ວ່າຢູ່ໃນຕຶກຫ້າຊັ້ນ ໃກ້ກັບຄິງສ໌ໂຣມັນ ແລະ ກະສາມາດຫຼົບໜີຂ້າມໄປຍັງຝັ່ງໄທ ເພາະວ່າຖືກຈັງຫວະທີ່ຕຳຫຼວດລາວເຂົ້າກວາດລ້າງພໍດີ. ຫຼັງກັບມາຮອດປະເທດໄທ ກັບກາຍເປັນຜູ້ຕ້ອງຫາໃນຄະດີເປີດບັນຊີມ້າ, ຕ້ອງໄດ້ໄປຂຶ້ນສານຫຼາຍຄະດີ ແລະ ກະຫຼາຍຄັ້ງ ແລະ ກະເສຍທັງເງິນ ເສຍທັງເວລາ ແລະ ກະເສຍອະນາຄົດ ເພາະວ່າມີຄະດີຕິດໂຕ ເຊິ່ງມັນຈະສົ່ງຜົນໄປຮອດໜ້າທີ່ການງານໃນອະນາຄົດ ແລະ ກະສະໝັກວຽກຢູ່ໃສກໍຈະຍາກເນາະ. ເຊິ່ງວ່າອັນນີ້ເປັນຂ່າວທີ່ເກີດຂຶ້ນໃນປະເທດໄທເນາະ, ເຊິ່ງວ່າອັນນີ້ກໍເປັນອີກໜຶ່ງກໍລະນີຕົວຢ່າງສຳລັບທ່ານໃດທີ່ວ່າກຳລັງຖືກຊັກຊວນໃຫ້ໄປເຮັດວຽກທີ່ກ່ຽວຂ້ອງກັບເລື່ອງຂອງການເປີດບັນຊີ ຫຼືວ່າການໂອນເງິນ, ການຖອນເງິນ, ການຮັບຝາກ, ການຝາກສິ່ງຂອງຕ່າງໆ. ຢາກໃຫ້ທຸກຄົນຕັ້ງສະຕິ ແລະ ກໍຢ່າໄປເຫັນແກ່ຜົນປະໂຫຍດເລັກນ້ອຍທີ່ມັນມາແບບແປກໆ, ມາແບບງ່າຍໆ. ຈົ່ງຕັ້ງສະຕິ ແລະ ກໍຕັ້ງຄຳຖາມໄວ້ໃນໃຈວ່າ ມັນແມ່ນການເຮັດວຽກແບບໃດຈຶ່ງຈະໄດ້ເງິນງ່າຍ ແລະ ກໍໄວແບບນັ້ນເນາະ. ຢາກໃຫ້ທຸກຄົນຄິດໄວ້ວ່າ ມັນໜ້າຈະເປັນສິ່ງທີ່ຜິດກົດໝາຍຫຼາຍກວ່າ ຈຶ່ງຈະໄດ້ເງິນງ່າຍ ແລະ ກໍໄດ້ເງິນໄວ ແລະ ກໍຫຼາຍຄົນກໍຕົກເປັນເຫຍື່ອໄປແລ້ວ. ເນາະ. ອັນນີ້ກໍຄືເລື່ອງລາວທີ່ວ່າເກີດຂຶ້ນຢູ່ທາງຝັ່ງໄທ ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ ເນື່ອງຈາກວ່າທັງສອງຄົນຖືກຫຼອກໃຫ້ມາເປີດບັນຊີມ້າ ກໍຄືຕ້ອງການທີ່ຈະໃຊ້ບັນຊີຂອງໄທ ໂດຍທີ່ວ່າຕ້ອງມີຄົນໄທເປັນຄົນເປີດໃຫ້ ແລະກໍຕ້ອງໄດ້ມາສະແກນໃບໜ້າ ເພື່ອທີ່ຈະເຂົ້າແອັບໂຕອື່ນໆ ທີ່ວ່າບໍ່ໄດ້ຢູ່ໃນຝັ່ງໄທເນາະ ກໍຄືຕ້ອງໄດ້ຢັ້ງຢືນຕົວຕົນເປັນຄັ້ງທຳອິດ ກ່ອນທີ່ຈະແອັບຈະຣັນໄດ້ເນາະ. ອັນນີ້ກໍຄືສິ່ງທີ່ມັນເກີດຂຶ້ນຈິງ ແລະກໍມີການຊ່ວຍກັນຈິງ ເຊິ່ງວ່າອັນນີ້ກໍໂຊກດີທີ່ສາມາດກັບໄປຮອດຝັ່ງໄທໄດ້ປອດໄພເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.